ເອື້ອຍດາວ ຈົດທະບຽນສົມລົດລະຫວ່າງສາວລາວບ່າວໄທນີ້ ເອື້ອຍໄດ້ໃຊ້ເງິນບໍ່? ມີຂັ້ນຕອນຫຍຸ້ງຍາກບໍ່? ເອື້ອຍເສຍເງິນເທົ່າໃດ? ຫ້າມຫຼົງເຊື່ອນາຍໜ້າທີ່ຮັບຈົດທະບຽນສົມລົດໃນລາຄາທີ່ມັນຖືກເກີນໄປ. ຫ້າມຫຼົງເຊື່ອເດັດຂາດນະທຸກຄົນ ເພາະວ່າມີຜູ້ເສຍຫາຍປະມານ 10 ກວ່າຄົນນະ ໃນເມື່ອກ່ອນທີ່ຈົດ. ສະຫວັດດີຄ່ະ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍໝົດສູ່ຄູ່ສູ່ຄົນ. ວັນນີ້ກໍຢູ່ກັບນ້ອງດາວຄືເກົ່າເດີ ມື້ນີ້ຢູ່ກັບດາວແລ້ວເນາະ. ດາວກະ ໂອ້ຍ ທຸກຄົນເອີຍ ໄປນັ່ງຄິດນອນຄິດປະມານ 2-3 ວັນເນາະ ໄປຄິດວ່າຈະທຳຄອນເທັນແນວໃດໃນຊ່ອງນີ້ ເພາະວ່າ FC ທີ່ເປັນ FC ເກົ່າໆຂອງນ້ອງດາວເນາະ ທີ່ຕິດຕາມມາຈາກຊ່ອງຂ່າວນູ້ນນີ້ນັ້ນເນາະ ເຂົາກໍບອກວ່າ ເຂົາທັກມາຫານ້ອງດາວຫຼາຍຄົນເລີຍທຸກຄົນ ປະມານ 20 ກວ່າຄົນເນາະ 23 ຄົນ 23 24 ຄົນ ທັກມາບອກ ເອື້ອຍດາວ ນ້ອງຂໍຊ່ອງນີ້ເອື້ອຍເວັ້ນ 18 ບວກໄດ້ບໍ່? ເພາະວ່ານ້ອງກຳລັງແບບເສບຂ່າວ ຫຼືວ່າເສບຂໍ້ມູນຄວາມຮູ້ຂອງຊ່ອງເອື້ອຍ ກຳລັງແບບສະໜຸກ ແລ້ວກໍໄດ້ຄວາມຮູ້ ແຕ່ວ່າຢູ່ໆເອື້ອຍມາປ່ຽນແນວ ນ້ອງລະເຟວເລີຍ ເຂົາວ່າແບບ ນ້ອງລະແບບ ອະໄລເອື້ອຍ ເອື້ອຍກຳລັງເຮັດຫຍັງຢູ່ ວ່າຊັ້ນ. ດາວໄປຄິດທົບທວນນະວ່າ ບາງຄົນທີ່ວ່າມັກຊ່ອງຫຼັກເນາະ ທີ່ວ່າຕິດຕາມດາວ ກໍຄືເປັນຄວາມຊອບສ່ວນຕົວ ຫຼືວ່າລົດສະນິຍົມທາງເພດເນາະ ແຕ່ວ່າຄົນທີ່ມາເສບຂ່າວດາວເລື່ອງນີ້ ຫຼືວ່າມາເສບຄວາມຮູ້ຈາກດາວ ກໍຄືເປັນຄົນທີ່ວ່າທົ່ວໄປທີ່ສາມາດຈະເຂົ້າເຖິງໄດ້ ຂໍ້ມູນທີ່ດາວມານຳສະເໜີ ຂໍ້ມູນທີ່ດາວມາເຕືອນໄພ ເຂົາມັກແນວນີ້ນະທຸກຄົນ. ສະນັ້ນ ດາວກໍທົບທວນຕົວເອງມາ 2 ວັນເນາະ ດາວກໍເລີຍວ່າ ມາທຳຄລິບໃຫ້ຄວາມຮູ້ ເພາະວ່ານ້ອງຄົນໜຶ່ງເຂົາເຈົ້າກໍຖາມດາວນະວ່າ ເຂົາເຈົ້າຖາມນ້ອງດາວວ່າ ເອື້ອຍດາວ ຈົດທະບຽນສົມລົດນີ້ໃຊ້ເງິນແພງບໍ່ ລະຫວ່າງໄທລາວ ຄືແບບໃຊ້ເງິນບໍ່ ໄດ້ໃຊ້ເງິນປະມານເທົ່າໃດ ເອື້ອຍໄດ້ຈົດຟຣີ ຫຼືເສຍເງິນ ເຂົາເຈົ້າຖາມດາວນະທຸກຄົນ. ດາວຈະມາຕອບນ້ອງເລີຍທຸກຄົນ ເພາະວ່ານ້ອງ ອັນນີ້ຄືນ້ອງຈັນເນາະ ຊື່ນ້ອງຈັນ ເພິ່ນຢູ່ ເຂົາເຈົ້າເອີ້ນວ່າເຊກອງບໍ່ທຸກຄົນ ຢູ່ແຂວງເຊກອງ ຫຼືວ່າຈັງຫວັດເຊກອງ ຢູ່ຝັ່ງລາວນະ. ເຂົາກໍຖາມດາວວ່າ ຈົດທະບຽນສົມລົດໄທລາວນີ້ເສຍເງິນບໍ່ ແລ້ວຈົດຟຣີ ຫຼືດາວເສຍເງິນ ຫຼືວ່າມີຂັ້ນຕອນນີ້ ຄືດາວຈະບອກຄ່າວໆເນາະ ເພາະວ່ານ້ອງກໍຖາມຂັ້ນຕອນ ເພາະດາວກໍຄ່ອນຂ້າງຈະບໍ່ຈື່ທຸກຄົນ ເພາະວ່າມັນກໍ 7 ປີກວ່າໄດ້ແລ້ວເນາະ ແລ້ວກໍນານສົມຄວນນະຄະ. ແຕ່ເອກະສານດາວພໍຈື່ຄ່າວໆທຸກຄົນ ເພາະວ່າເອກະສານເອື້ອຍແນະນຳໃຫ້ນ້ອງໄປຊື້ຢູ່ຕົວອຳເພີ ຈັງຫວັດທີ່ນ້ອງຢູ່ນະ ກໍຈະມີແບບຟອມນະ ທີ່ມາຂຽນ ມາກອກມາຫຍັງ ທຸກຄົນກໍຈື່ຄ່າວໆ ກໍມີທະບຽນ ບໍ່ແມ່ນທະບຽນສົມລົດທຸກຄົນ ສຳມະໂນຄົວ ບັດປະຈຳຕົວມີກັອບປີ້ນະ ແລ້ວກະສຳເນົາທະບຽນບ້ານນະ ພາສປອດກັອບປີ້ນະ ແລ້ວກະມີໃບຢັ້ງຢືນສຸຂະພາບ ໃບແຈ້ງໂທດ ແລ້ວກະໃບຢັ້ງຢືນສະຖານະໂສດ ແມ່ນນີ້ແຫຼະທຸກຄົນ. ໃນກໍລະນີຄົນທີ່ວ່າແຕ່ງງານກະມີແບບຢ່າລ້າງໄວ້ ແລ້ວກະໃບຢ່າລ້າງນະທຸກຄົນເນາະ ຢັ້ງຢືນການຢ່າລ້າງ ເຊັ່ນແບບວ່າເອກະສານລາວໄທຄືກັນໝົດນະ ຄືກັນໝົດເນາະ. ກໍມີແບບວ່າແຄ່ນີ້ທຸກຄົນ ຄ່າວໆນະ ທີ່ແບບສຳຄັນໆເນາະ. ຜູ້ຊາຍກໍມີສຳເນົາທະບຽນບ້ານ ມີບັດປະຈຳຕົວ ມີໃບກວດສຸຂະພາບ ໃບແຈ້ງໂທດຄືກັນ ຄ້າຍໆກັນເລີຍທຸກຄົນ ຄ້າຍໆກັນ. ຖ້າວ່າຢ່າລ້າງກໍມີໃບຢັ້ງຢືນການຢ່າລ້າງ ກໍມີໃບຢ່າລ້າງມາເນາະ ສາມາດປະກອບເປັນແບບຟອມ ມາປະກອບແລ້ວກໍໄປສົ່ງ ກໍເຊັ່ນບ້ານ ຈາກບ້ານເຮົາ ອັນນີ້ເວົ້າໃຫ້ຟັງຄ່າວໆ ເພາະວ່າເພື່ອຈະເປັນແບບຄວາມຮູ້ ເພາະວ່າຖ້າເອກະສານເຮົາໄດ້ມາຈາກຕົວຈັງຫວັດເນາະ ກໍຈະມີຄົບໝົດເລີຍ ເຂົາຈະໃຫ້ເຮົາໝົດ. ແລ້ວກໍທີ່ວ່າດາວເວົ້າເສີມນີ້ຄືໃບແຈ້ງໂທດ ໃບກວດສຸຂະພາບນີ້ເຮົາໄປກວດເອງ ແລ້ວເຮົາໄປ ໃບແຈ້ງໂທດເຮົາກໍໄປຂໍເອງນະຄະທຸກຄົນ. ແລ້ວຫຼັງຈາກນັ້ນກໍເຊັນຈາກບ້ານ ຈາກເມືອງ ໄປແຂວງຈັ່ງຊີ້ທຸກຄົນ ໄປແຂວງ ຫຼື ຈັງຫວັດນັ້ນໆ. ຢູ່ບ້ານດາວກໍເສຍເງິນນະທຸກຄົນ ໃນການເຊັນເນາະ ແຕ່ລະບ້ານນີ້ຄືບໍ່ຮູ້ວ່າຈະເສຍໜ້ອຍເສຍຫຼາຍ ແຕ່ຢູ່ບ້ານດາວປະມານເສຍ 500 ບາດ ທີ່ຈື່ນະ ແລ້ວໄປເສຍຢູ່ເມືອງປະມານ ເຂົາເອົານຳ 4,000 ບາດນະທຸກຄົນ 4,000 ບາດ ເພາະວ່າເຂົາເອົານຳລ້ານກີບ ລ້ານກີບໃນຕອນນັ້ນຄື 4,000 ນະຄະ. ແລ້ວຕອນນັ້ນຄືເອກະສານຄົບຖ້ວນ ແບບເຂົາປະທັບຕາຢືນຢັນວ່າ ເອກະສານເຮົາຄົບຖ້ວນ ກໍສົ່ງໄປຕົວອຳເພີ ຈັງຫວັດທຸກຄົນ ຈັງຫວັດ ຫຼືວ່າແຂວງ ແຂວງນັ້ນໆທີ່ວ່າຢູ່. ແລ້ວຫຼັງຈາກນັ້ນກະ ດາວກະໄດ້ເສຍຄ່າທຳນຽມທຸກຄົນ ກະບໍ່ຮູ້ວ່າຢູ່ບ່ອນອື່ນຈະເສຍຄືກັນບໍ່ ເພາະວ່າດາວກະຖາມຫຼາຍໆຄົນນະ ເຂົາກໍບອກວ່າ ບາງຄົນກະເສຍບໍ່ຮອດໝື່ນ ເຈັດແປດພັນ ບາງຄົນກະເສຍແບບແລ້ວແຕ່ເຂົາເວົ້າ ຫຼືວ່າຫຍັງກໍບໍ່ຮູ້ນະ ເພາະວ່າດາວເສຍ 8 ລ້ານກີບ ກໍປະມານ 30,000 ນະຄະທຸກຄົນ. ຖ້າວ່າ 10 ລ້ານນີ້ຄື 40,000 ບາດໃນຕອນນັ້ນນະ ດາວເສຍ 8 ລ້ານ ແລະ ມາເສຍຄ່າປັບໃໝທີ່ວ່າຄອດລູກກ່ອນ ຄອດລູກກ່ອນຈົດທະບຽນ ມີລູກນຳກັນແລ້ວເນາະ ແລ້ວເສຍຄ່າປັບໃໝປະມານຈັກຮ້ອຍໂດລາແຫຼະທຸກຄົນ ຖ້າບໍ່ແມ່ນຫ້າກະສອງນີ້ແຫຼະ. ອັນນີ້ຄືຕ້ອງຂໍໂທດດ້ວຍນະວ່າດາວຈື່ບໍ່ຜິດ ດາວໄດ້ເສຍຄ່າປັບໃໝທຸກຄົນ ແລ້ວກະໄດ້ເສຍຄ່າທຳນຽມທີ່ວ່າເພິ່ນ ເໝືອນລາວເສຍ ແລ້ວເພິ່ນກໍເອີ້ນເຮົາໄປສຳພາດນະຄະ ໄດ້ສຳພາດຮ່ວມມືນະ ເສຍ 8 ລ້ານກີບ. ຫຼັງຈາກນັ້ນທຸກຄົນ ແລ້ວກໍມາ ເໝືອນສົ່ງເອກະສານມາກົງສຸນ ກົງສຸນຄືວ່າມາກົງສຸນລາວທຸກຄົນ ກົງສຸນລາວເນາະ ໄປແປພາສາໄທ ໄປແປພາສາໄທ ແລ້ວກໍສົ່ງເອກະສານເຮົາມາຝັ່ງໄທ ໜ້າຈະໄປຮັບຮອງຢູ່ ເຂົາເຈົ້າເອີ້ນວ່າສຳນັກງານຕຳຫຼວດແຫ່ງຊາດນີ້ແຫຼະທຸກຄົນ ແລ້ວເພິ່ນກໍເບິ່ງເອກະສານເຮົາຄົບຖ້ວນມີຫຍັງບໍ່ ກະຫຼັງຈາກນັ້ນຢູ່ຝັ່ງໄທ ດາວຄິດວ່າໜ້າຈະບໍ່ເສຍເງິນນະ ບໍ່ເສຍເນາະ ຖ້າເສຍນີ້ຄືຈະໜ້ອຍທີ່ສຸດທຸກຄົນ ທີ່ວ່າເສຍເນາະ ແຕ່ວ່າດາວກໍບໍ່ໄດ້ຖາມສາມີ ເພາະວ່າເບື້ອງນັ້ນຄືສາມີເປັນຄົນຈັດການ ແຕ່ຝັ່ງນີ້ຄືດາວເປັນຄົນຈ່າຍເງິນໄງທຸກຄົນ ເພາະສາມີໃຫ້ດາວຈັດແຈງເນາະ ດາວກໍຈະຮູ້ ແຕ່ຝັ່ງໄທດາວບໍ່ຮູ້ວ່າເສຍເງິນຫຼືບໍ່ເສຍນະ ໜ້າຈະບໍ່ໄດ້ເສຍທຸກຄົນ ໜ້າຈະບໍ່ໄດ້ເສຍເນາະ. ຫຼັງຈາກນັ້ນກະຮັບຮອງ ໄດ້ປະທັບຕາຈາກສຳນັກງານຕຳຫຼວດແຫ່ງຊາດ ແລ້ວກະເອົາມາເໝືອນແບບເອົາເຂົ້າໄປກົງສຸນອີກຮອບບໍ ແລ້ວເພື່ອໄປຢືນຢັນຫຍັງນີ້ແຫຼະ ກົງສຸນໄທຫຼືລາວນີ້ແຫຼະທຸກຄົນ ດາວກໍບໍ່ຈື່ອີກທຸກຄົນ. ຫຼັງຈາກນັ້ນກະຂັ້ນຕອນສຸດທ້າຍທີ່ດາວຈື່ແບບຕຶງຕາກໍຄື ເອົາເອກະສານທີ່ເຮົາແບບໄປເຂົ້າໄປຜ່ານຂະບວນການທຸກຢ່າງ ຄືໄປປະທັບຕາເນາະ ກະເອົາອອກມາຈາກສຳນັກງານຕຳຫຼວດແຫ່ງຊາດ ຫຼື ກັບກົງສຸນບໍທຸກຄົນ ປະມານສອງຢ່າງນີ້ລະ ບໍ່ຈື່ບໍ່ຜິດ. ຖ້າວ່າດາວຜິດພາດຂໍ້ໃດກະໃຫ້ FC ໃຫ້ຄວາມຮູ້ນະ ເພາະວ່າດາວກະຄ່ອນຂ້າງຈະນານແລ້ວເນາະ ດາວກໍບໍ່ຈື່ທຸກຄົນ ບໍ່ຈື່. ຫຼັງຈາກນັ້ນກໍເອົາເອກະສານທີ່ແບບວ່າເປັນ ໂອ້ ຫຼາຍສຳເນົາເນາະທຸກຄົນ ເຂົ້າໄປອຳເພີ ເຮົາຈະເຂົ້າໄປອຳເພີໃດກໍຕາມແຕ່ ໄປຈົດຢູ່ອຳເພີນະ ແລ້ວຫຼັງຈາກນັ້ນລໍໃນອຳເພີລຽກນະ ດາວກໍໄດ້ຖືກເພິ່ນໄປສຳພາດນະຄະທຸກຄົນ. ດາວຈົດຢູ່ໜອງຄາຍນະ ໜອງຄາຍກໍແບບຕ້ອງລໍໃນອຳເພີນີ້ ເພາະວ່າຕອນຊ່ວງທີ່ດາວໄປຄືໃນອຳເພີບໍ່ຢູ່ ຕ້ອງລໍແບບເປັນວັນສອງວັນນະ ເພາະວ່າເພິ່ນຕິດທຸລະ ແລ້ວເພິ່ນກໍເອີ້ນດາວ ດາວກໍໄດ້ຂ້າມມາ ເພາະວ່າດາວຢູ່ຝັ່ງລາວເດ້ທຸກຄົນ ຂ້າມມາແລ້ວກໍເພິ່ນກໍເອີ້ນສຳພາດວ່າຮັກກັນແທ້ບໍ່ ນູ່ນນີ້ນັ້ນເນາະ ຈະຢູ່ນຳກັນແທ້ບໍ່ ເພິ່ນກໍສຳພາດດາວ ສຳພາດສາມີຫຍັງໜ້ອຍໜຶ່ງທຸກຄົນ. ແລ້ວກໍຫຼັງຈາກນັ້ນເພິ່ນກໍແບບເຊັນໃຫ້ ກໍເປັນແບບ ເພິ່ນກໍອອກເອກະສານເປັນແບບຈົດທະບຽນສົມລົດສາມີພັນລະຍາຖືກຕ້ອງຕາມກົດໝາຍ ກໍແຄ່ນັ້ນທຸກຄົນ. ແຕ່ວ່າມັນຈະເສຍເງິນຢູ່ທາງຝັ່ງລາວ ແລະ ດາວຖາມນ້ອງສາວຜ່ານມາເນາະ ນ້ອງສາວເຂົາເຈົ້າຫາກໍຈົດປະມານປີທີ່ແລ້ວທຸກຄົນ ເຂົາກໍບອກວ່າເສຍເງິນນີ້ປະມານ 20,000 ກວ່າ ຝັ່ງລາວນະ ແຕ່ບໍ່ຮູ້ວ່າການເສຍນີ້ຄືມັນຈະເສຍເທົ່າກັນບໍ່ເນາະ ແຕ່ລະຈັງຫວັດຢູ່ຝັ່ງລາວ ຄືດາວໝັ້ນໃຈວ່າແລ້ວແຕ່ເຂົາຈະເອີ້ນນະ ດາວຄິດວ່າແລ້ວແຕ່ເຈົ້າໜ້າທີ່ຈະເອົາ. ເພາະຫຍັງ? ເພາະວ່າມີຄົນໄປເຮັດຊ່ວງດາວເນາະ ດາວທຳກ່ອນ ແລ້ວມີຄົນໄປຕາມຫຼັງດາວ ກໍເປັນແບບນ້າທີ່ຢູ່ບ້ານດຽວກັນກັບດາວນະ ເປັນນ້າ ທຸກຄົນເປັນຄົນຮູ້ຈັກກັນນະ ເປັນເພື່ອນຂອງນ້າດາວ ເຂົາໄປຈົດ ເຂົາເສຍເງິນແຕ່ 8,000 ບາດ ເສຍແຕ່ 8,000 ບາດ ລຽບຮ້ອຍ. ນ້ອງດາວເສຍປະມານ 30,000 ກວ່າ 30,000 ກວ່າ ຖ້າລວມແບບວ່າທຸກຢ່າງ ເອກະສານ ຄ່າເດີນທາງ ເພາະວ່າດາວຕ້ອງເອົາເອກະສານຂອງສາມີນູ່ນນີ້ນັ້ນເນາະ ຂອງສາມີແຖມໄດ້ເອກະສານແລ້ວກັບໄປລາວ ຄ່ານ້ຳມູກນ້ຳມັນ ຄ່າຢູ່ຄ່າກິນ ແລ້ວຄ່າແບບວ່າເດີນທາງໄປກຸງເທບອີກທຸກຄົນ ໄປປະທັບຕາຢູ່ສຳນັກງານຕຳຫຼວດແຫ່ງຊາດເນາະ ກໍຖືວ່າເບິດປະມານ 40,000 ກວ່າທຸກຄົນ ບໍ່ຕ່ຳກວ່າ 45,000 ນະຄະ. ອັນນີ້ຂອງເອື້ອຍນະ ແຕ່ຄົນອື່ນນີ້ ດາວຖາມຫຼາຍໆຄົນ ເຂົາກໍບອກວ່າເສຍ 20,000 ກວ່າກໍມີ 8,000 ກວ່າກໍມີ ບາງຄົນກໍເສຍແບບວ່າແຄ່ແບບ 3 ລ້ານກີບ 3 ລ້ານກີບກໍ 10,000 ລະ ກໍແຄ່ນີ້ທຸກຄົນ. ແຕ່ບໍ່ຮູ້ວ່າດາວເສຍເພາະຫຍັງນະ ບໍ່ຮູ້ວ່າເພາະຫຍັງ ແຕ່ວ່າຖ້າໃຫ້ຄົນເຮັດໃນສະໄໝນັ້ນນະ ສະໄໝທີ່ດາວເຮັດເນາະ ດາວກໍຖາມຄົນລະ ຖາມນາຍໜ້າລະວ່າເທົ່າໃດ ເຂົາວ່າ 100,000 ດາວກໍເລີຍວ່າ ແລ່ນວິ່ງເອງດີກວ່າ ເພາະວ່າການທີ່ວ່າໃຫ້ຄົນທຳໃຫ້ເນາະ ບາງຄົນກໍ 40,000 50,000 ແຕ່ຫຼອກລວງ. ຢູ່ບ້ານດາວນະ ລະວັງເດີ ມີຄົນຫຼອກລວງເຍອະມາກນະຄະທຸກຄົນ. ຢູ່ບ້ານດາວໄປຫຼອກເອົາຄົນທີ່ແບບວ່າເປັນຄູ່ຮັກໃຫ້ລາວວ່າຈົດ 40,000 40,000 ລຽບຮ້ອຍ ເອົາເງິນໃຫ້ເຂົາກ່ອນ 40,000 ສຸດທ້າຍບໍ່ໄດ້ຈົດ ຄືເຂົາຫຼອກເອົາຕັງ ມັນເປັນໄປບໍ່ໄດ້ເນາະ 40,000 ແລ້ວແບບເຈົ້າບໍ່ຕ້ອງໄປສຳພອກສຳພາດ ມັນແທບຈະເປັນໄປໄດ້ຍາກນະຄະທຸກຄົນ. ສະນັ້ນຄືວ່າການຈະເຮັດຫຍັງກໍຄືແບບເຮົາຕ້ອງເບິ່ງແງ່ຄວາມເປັນຈິງເນາະ ວ່າມັນຈະທຳໄດ້ບໍ່ ນູ່ນນີ້ນັ້ນ ຈະໄປເສຍຫົວໃຫ້ເຂົາ ເພາະວ່າມີຄົນຢູ່ແຖວບ້ານດາວນີ້ເສຍແບບປະມານ 10 ກວ່າຄົນ ເສຍເງິນແບບ 40,000 45,000 ເຂົາວ່າຈົດລຽບຮ້ອຍ ຄຸນແຄ່ເອົາເອກະສານຄຸນມາໃຫ້ ແມ່ນຫຍັງກໍໄປຈົດຄົນລາວແຫຼະ ຄົນລາວຕົວະຄົນລາວເນາະ ທຸກຄົນກໍຄືວ່າເຕືອນກັນນະວ່າ ເລື່ອງນີ້ເຮົາຕ້ອງຫາຂໍ້ມູນດີໆນະຄະທຸກຄົນ. ສຳລັບຄລິບນີ້ກໍເປັນຄລິບໃຫ້ຄວາມຮູ້ເລັກໆນ້ອຍໆເນາະ ເພາະວ່າເອື້ອຍບໍ່ໄດ້ຈົດຟຣີນະ ເອື້ອຍບໍ່ໄດ້ຈົດຟຣີ ແລະເອື້ອຍກໍເສຍເງິນຄືກັນນະຄະທຸກຄົນ. ເຈີກັນຄລິບໜ້ານະຄະ ຢ່າລືມກົດໄລກົດຕິດຕາມເດີ. ສະຫວັດດີຄ່ະ ບາຍບາຍຄ່ະ.